ວັນທີ 31 ກໍລະກົດ 2026 ທີ່ໂຮງແຮມລາວພລາຊາ, ກອງທຶນສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ທສວ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງ ທສວ ພາຍໃຕ້ການເປັນປະທານຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານ ທສວ ເຊິ່ງມີສະມາຊິກສະພາບໍລິຫານ ທສວ, ບັນດາຜູ້ຕາງໜ້າຈາກກະຊວງ, ອົງການ, ສະຖາບັນການເງິນ ແລະ ທະນາຄານທຸລະກິດທີ່ເປັນຄູ່ຮ່ວມມືວິສາຫະກິດ ແລະ ແຂກຖືກເຊີນເຂົ້າຮ່ວມຈຳນວນ 105 ທ່ານ. ກອງປະຊຸມປະຈຳປີ 2025 ຂອງ ທສວ ໃນຄັ້ງນີ້ໄດ້ສຸມໃສ່ການສະຫຼຸບ ແລະ ຕີລາຄາຜົນການດຳເນີນວຽກງານ ທສວ ໃນຮອບ 1 ປີຜ່ານມາ ແລະ ທິດທາງແຜນການວຽກງານຈຸດສຸມໃນປີຕໍ່ໄປ, ພ້ອມທັງການລາຍງານຈາກຕົວແທນທະນາຄານທຸລະກິດທີ່ເປັນຄູ່ຮ່ວມມື ແລະ ຫົວໜ່ວຍວິສາຫະກິດທີ່ໄດ້ຮັບການສະໜອງທຶນສິນເຊື່ອ ແລະ ທຶນໂຄງການວິຊາການຈາກ ທສວ ກ່ຽວກັບຜົນສຳເລັດໃນການນຳທຶນໄປໝູນໃຊ້ເພື່ອຂະຫຍາຍການຜະລິດ ແລະ ພັດທະນາທຸລະກິດ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດເຫັນຢ່າງກວ້າງຂວາງ ເພື່ອເປັນຂໍ້ມູນໃນການປັບປຸງການຄຸ້ມຄອງ, ບໍລິຫານກອງທຶນ ແລະ ຍົກສູງຄຸນນະພາບການບໍລິການຕໍ່ ຈນກ. ໃນໂອກາດນີ້, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງ, ຮອງປະທານສະພາບໍລິຫານ ທສວ ໄດ້ມີຄຳເຫັນຊີ້ນຳ ໂດຍເນັ້ນໜັກໃຫ້ ທສວ ສືບຕໍ່ປັບປຸງການຄຸ້ມຄອງ, ບໍລິຫານກອງທຶນໃຫ້ມີຄວາມໂປ່ງໃສ, ຍົກສູງປະສິດທິພາບໃນການນຳໃຊ້ແຫຼ່ງທຶນ, ຂະຫຍາຍໂອກາດການເຂົ້າເຖິງແຫຼ່ງທຶນຂອງ ຈນກ ໃຫ້ຫຼາຍຂຶ້ນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ. ພ້ອມນັ້ນຍັງໄດ້ມີພິທີມອບໃບຍ້ອງຍໍ ແລະ ໃບຊົມເຊີຍໃຫ້ແກ່ບັນດາທະນາຄານ ແລະ ສະຖາບັນການເງິນທີ່ເປັນຄູ່ຮ່ວມມືກັບ ທສວ ທີ່ມີຜົນສຳເລັດດີເດັ່ນ, ພ້ອມທັງເຂົ້າຢ້ຽມຊົມບູດວາງສະແດງສິນຄ້າຜະລິດຕະພັນຂອງບັນດາ ຈນກ ທີ່ໄດ້ຮັບການສະໜອງທຶນຈາກ ທສວ.